ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ເຜີຍແຜ່ເອກະສານບັ້ນດຳເນີນຊີວິດການເມືອງປະຈຳປີ 2025 ໃນວັນທີ 27 ຕຸລາ 2025 ເປັນປະທານໂດຍສະຫາຍ ພົນຈັດຕະວາ ອະນຸເດດ ຄູນຄຳ ຄະນະປະຈຳພັກຫ້ອງວ່າການ, ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາກົມ, ຫ້ອງ ແລະ ສະມາຊິກພັກພາຍໃນຫ້ອງວ່າການເຂົ້າຮ່ວມ. ໃນພິທີ, ສະຫາຍ ພົນຈັດຕະວາ ອະນຸເດດ ຄູນຄຳ ໄດ້ເຜີຍແຜ່ເອກະສານຄຳແນະນຳຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກ່ຽວກັບການຈັດຕັ້ງປະຕິບັດຄຳສັ່ງແນະນຳຂອງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ວ່າດ້ວຍການເພີ່ມທະວີກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໃນກຳລັງປ້ອງກັນຄວາມສະຫງົບ, ເຊິ່ງມີຈຸດປະສົງຄາດໝາຍເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດເນື້ອໃນຄຳສັ່ງແນະນຳຂອງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ວ່າດ້ວຍເພີ່ມທະວີການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໃນກຳລັງປ້ອງກັນຄວາມສະຫງົບ ໃຫ້ຖືກຕ້ອງ, ສອດຄ່ອງ ແລະ ເປັນເອກະພາບກັນໃນທົ່ວກຳລັງປ້ອງກັນຄວາມສະຫງົບ, ແນໃສ່ໃຫ້ໜ່ວຍພັກ ຮູ້ນຳພາຈັດຕັ້ງປະຕິບັດແຜນການ, ຮູ້ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນການ, ຕີລາຄາຄຸນນະພາບ ແລະ ແປງປະເພດສະມາຊິກພັກ ແລະ ໜ່ວຍພັກ, ແນໃສ່ໜ່ວຍພັກໃຫ້ເປັນແກນນຳໃນລະບົບການເມືອງທີ່ເຂັ້ມແຂງຢູ່ຂັ້ນຮາກຖານ ແລະ ມີຄວາມສາມາດພຽງພໍໃນການນຳພາກົມກອງເຮັດສຳເລັດໜ້າທີ່ຂອງຕົນຢ່າງມີປະສິດທິຜົນ. ການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໃຫ້ປະຕິບັດຕາມຫ້າເນື້ອໃນທີ່ໄດ້ກຳນົດຢູ່ໃນຄຳສັ່ງແນະນຳຂອງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນການນຳພາ ແລະ ດ້ານການນຳພາປະຕິບັດໜ້າທີ່ການເມືອງ.